ແລະຕອນນີ້ກໍເປັນວັດສະດຸຈຳນວນໜຶ່ງທີ່ເຮົາຈະເອົາຂ້າມ. ບັດນີ້ເຮົາຈະຂະຫຍາຍແຜນເປັນສອງແຜນ ກໍຄືແຜນທີໜຶ່ງລະແມ່ນປູນນະແມ່ນຈະເອົາລົງເສັ້ນນີ້ ເພາະວ່າມັນໃກ້ຕາຝັ່ງ ແລ້ວເຮົາຈະຫາມປູນໄປນະ ລົງຂ້າມເຊເນາະ ເພາະວ່າຄົນໜຶ່ງຕໍ່ເປົາໜຶ່ງຫັ້ນນະ ລະມັນຫາມກັນໄດ້ສະດວກ ລະເຮົາຈະເອົາໃສ່ເຮືອ ຫຼືໃສ່ບັກນ້ອຍນະ ຂ້າມໄປລະແມ່ນຈຳເຮືອນໄດ້ບ້ານເລີຍ. ສ່ວນແຜນທີສອງເປັນວັດສະດຸໃຫຍ່ ກໍຄືພວກເສົາ ພວກເສົາແມ່ນເຮົາຈະເອົາໄປຂ້າມຂົວ ຂົວທີ່ເຮົາຣີວິວໄປປະມານສາມສີ່ມື້ກ່ອນຫັ້ນເນາະ. ຂົວແມ່ນຈະຢູ່ອີກໝູ່ບ້ານໜຶ່ງ ຢູ່ຈຸດພຸ້ນ ເຊິ່ງຂົວນີ້ມັນຍາກຢູ່ບ່ອນວ່າ ຖ້າຫຼາຍຄົນຫາມແລ້ວ ແລ້ວທາງທີ່ລົງນ້ຳເຊນະມັນສັ້ນເກີນໄປ ລະມັນຈະສ່ຽງອັນຕະລາຍຫຼາຍໆຢ່າງເນາະ. ໄອ້ເສົາຫັ້ນນະ ຖ້າຢາກໃຫ້ມັນສະດວກແມ່ນເສົາຕ້ອງໄປຂ້າມທາງຝັ່ງຂົວ ສ່ວນປູນແມ່ນເອົາຂ້າມທາງຝັ່ງເຊນີ້. ຈະມີສອງແຜນຊ້ອນກັນປະມານນີ້ເນາະ. ກໍເບິ່ງບັນຍາກາດ ພວກຂ້ອຍກໍກຽມຂົນລົງທ່າເຊນະ. ນີ້ກໍຈະປະມານນີ້ເນາະ ສຳລັບວຽກມື້ນີ້ ກໍຄືມີສອງວຽກ ແມ່ນມາເອົາເຄື່ອງທີ່ຜູ້ໃຫຍ່ໃຈດີບໍລິຈາກມາຫັ້ນ ກຽມງານສຳລັບມື້ອື່ນ ແລ້ວກະງານສຳລັບມື້ແລງນີ້ກໍຂົນປູນຂ້າມ ເພື່ອກຽມຕັ້ງເສົາໂຮງຮຽນມື້ອື່ນ ແລ້ວກະມື້ຮື ກໍຈະປະມານນີ້ເດີ ສຳລັບມື້ນີ້. ໂອເຄ ອັນນີ້ກໍເປັນບັນຍາກາດຂອງການຂົນເຮືອ ທັງຂົນເຄື່ອງ ເອີຍ ຂົນເຮືອວ່າຊັ້ນ ຂົນເຄື່ອງ ແລ້ວກະຂົນວັດສະດຸກໍ່ສ້າງຂ້າມຕາຝັ່ງນ້ຳເຊເນາະ. ເບິ່ງນີ້ ຈາກຝັ່ງນີ້ໄປສູ່ເຮືອນໃນບ້ານ ແລ້ວກະໂຮງຮຽນຢູ່ຝັ່ງນັ້ນ. ເຮົາຈະສັງເກດເຫັນວ່າເພິ່ນຈະມີບັກນ້ອຍ ບັກນ້ອຍຈະບັນຈຸເຮືອນຢູ່ສາມລຳ ກະຊິໄດ້ເອົາປູນໄປຂ້າມໂຕນີ້ເນາະ. ແລ້ວບັດນີ້ແຜນຂອງການຂົນສົ່ງຂອງເຮົາກໍຄືວ່າ ທັງເຄື່ອງບໍລິຈາກ ຫຼືວ່າເຄື່ອງຊ່ວຍເຫຼືອທັງໝົດເນາະ ຈະໃຊ້ລົດໄຖ ແລ້ວເອົາຂ້າມບັກໂຕນີ້ເນາະ ແລ້ວກໍຂ້າມໄປຝັ່ງນັ້ນ. ສ່ວນປູນກໍຈະໃຊ້ວິທີນີ້ເຊັ່ນດຽວກັນ. ແລ້ວວັດສະດຸກໍ່ສ້າງອັນອື່ນ ໃນໄລຍະຕໍ່ໄປ ກໍເຊັ່ນວ່າເຫຼັກເບາະ ຫຼືວ່າອີ່ຫຍັງຕ່າງໆເນາະ ດິນບລັອກນີ້ນະ ເຮົາຈະໃຊ້ວິທີນີ້ເບິດ. ແຕ່ວ່າບັດນີ້ມັນມີອຸປະສັກຢູ່ບ່ອນໜຶ່ງ ກໍຄືວ່າສຳລັບເສົາເນາະ ມັນເປັນວັດສະດຸທີ່ໜັກເກີນໄປ ແລ້ວມັນຕ້ອງໃຊ້ຄົນຈຳນວນຫຼາຍ ເຊິ່ງຕາຝັ່ງເບື້ອງເທິງຫັ້ນນະ ມັນຊັນແຮງ ແລ້ວຄົນກໍຕ້ອງໄປແກ່ໄກ ແລ້ວມັນເກີດຄວາມບໍ່ສະດວກ. ເພາະສະນັ້ນ ເຮົາຈະໃຊ້ອີກແຜນໜຶ່ງ ກໍຄືວ່າໄປຂ້າມຂົວອີກຂອງໝູ່ບ້ານໜຶ່ງທີ່ຢູ່ໂຊນພຸ້ນອີກບ້ານໜຶ່ງ. ກໍຈະໃຊ້ສອງແຜນໃນການຂົນສົ່ງເນາະ ເຊິ່ງມັນຈະແຕກຕ່າງກັນ ແລ້ວກໍຈະຕ້ອງໄດ້ປະຍຸກຕາມໜ້າວຽກຕົວຈິງອີກວັນໜຶ່ງ. ນີ້ກໍພາມາເບິ່ງບັນຍາກາດຕົວຈິງເລີຍວ່າ ນີ້ກໍຄືບັນຍາກາດການຂົນ ການມາຊ່ວຍເຫຼືອໝູ່ບ້ານນີ້ກໍຄ່ອນຂ້າງຊັບຊ້ອນໃນເລື່ອງຂອງພູມສັນຖານນະນະ ຂອງແລນສະເຄບນະ ຂອງສະພາບຂອງບ້ານເນາະ ຄ່ອນຂ້າງຍາກໃນການຈັດສົ່ງ. ກໍຊິປະມານນີ້ເນາະ ທີ່ເຮົາພາມາເບິ່ງເຫັນບັນຍາກາດນຳກັນ ກໍປະມານນີ້ເດີ. ໂອເຄ ບາຍບາຍ. ແລະຕອນນີ້ເນາະ ເຮົາກໍພາມາເບິ່ງພາກສະໜາມ ໃນແຜນຂອງການຂົນສົ່ງວັດສະດຸນີ້ນະ ເຮົາຈະໃຊ້ສອງແຜນ ກໍຄືແຜນທຳອິດນີ້ແມ່ນຢູ່ລຳນ້ຳເຊເບື້ອງນັ້ນເນາະ ເຮົາຈະເອົາປູນ ແລະເຄື່ອງຈຳນວນໜຶ່ງທີ່ເປັນເຄື່ອງກັນໜາວ ເຄື່ອງຜ້າເສື່ອນອນ ແລະກະເຄື່ອງນຸ່ງຕ່າງໆເນາະ ທີ່ຈະເອົາມາບໍລິຈາກໃຫ້ຊາວບ້ານຫັ້ນນະ ແມ່ນເຮົາຈະຂ້າມນ້ຳເຊຕອນນັ້ນ ເພາະວ່າມັນໄກກວ່າ ແລະມັນສະດວກກວ່າໃນການຂົນ. ແຕ່ສຳລັບເສົານີ້ນະ ມັນນ້ຳໜັກມັນຫຼາຍເກີນໄປ ເຊິ່ງເຮົາບໍ່ສາມາດຂົນຈາກທ່ານະ ເພື່ອຈະລົງມາທ່າແລ້ວຂ້າມໄປນະໄດ້ສະດວກ. ເຮົາຈະຕ້ອງໃຊ້ວິທີເອົາລົດໄຖນະມາເອົາຢູ່ສົ້ນຂົວເບື້ອງນີ້ ແລ້ວຂ້າມໄປພຸ້ນເລີຍ. ຕອນນີ້ກໍແມ່ນທີ່ເຮົາພາມາລົງມາເບິ່ງພາກສະໜາມ ກໍຄືເຮົາຈຳເປັນຕ້ອງໄດ້ມານັບເບິ່ງເສົາວ່າ ໜຶ່ງ ຈຳນວນຄົບບໍ່ ສອງ ມັນມີການບິ່ນແຕກເສຍຫາຍອີ່ຫຍັງຫຼືບໍ່ ທີ່ເຮົາຈະຕ້ອງໄດ້ຊື້ເພີ່ມ. ເຮົາຕ້ອງເບິ່ງຕົວນັ້ນເປັນພິເສດເນາະ.